ວັນທີ 21 ຕຸລາ 2025 ນີ້ ຢູ່ທີ່ຫ້ອງຮັບຮອງ ຫ້ອງວ່າການປົກຄອງແຂວງບໍລິຄຳໄຊ, ທາງສະຖາບັນວິທະຍາສາດ ເສດຖະກິດ ແລະ ສັງຄົມແຫ່ງຊາດ ໄດ້ມາມອບປຶ້ມພະທາດພະບາດໂພນຊັນ ກັບປາກົດການບັ້ງໄຟພະຍານາກ ຈຳນວນປຶ້ມ 500 ຫົວ, ເຊິ່ງແມ່ນຜະລິດຕະພັນການຄົ້ນຄວ້າຈາກທີມງານຄົ້ນຄວ້າສະຖາບັນວິທະຍາສາດ ເສດຖະສາດ ແລະ ສັງຄົມແຫ່ງຊາດ, ເຊິ່ງໄດ້ຮັບທຶນສະໜັບສະໜູນການຄົ້ນຄວ້າໂດຍກອງທຶນໜຶ່ງດວງໃຈບໍລິຄຳໄຊຊ່ວຍເຫຼືອສັງຄົມ. ເປັນກຽດມອບໂດຍແມ່ນທ່ານ ບຸນສີ ພຸດທະວົງ ຕາງໜ້າສະຖາບັນວິທະຍາສາດ ເສດຖະກິດ ແລະ ສັງຄົມແຫ່ງຊາດ, ເປັນກຽດຮັບໂດຍແມ່ນທ່ານ ນາງ ສົມສະໜຸກ ໄຊມູນຄຳ ຮອງຫົວໜ້າຫ້ອງວ່າການແຂວງ, ມີຜູ້ຕາງໜ້າທັງສອງຝ່າຍເຂົ້າຮ່ວມ. ທ່ານນາງ ສົມສະໜຸກ ໄຊມູນຄຳ ກໍໄດ້ກ່າວສະແດງຄວາມຮູ້ບຸນຄຸນມາຍັງທາງສະຖາບັນວິທະຍາສາດ ເສດຖະກິດ ແລະ ສັງຄົມແຫ່ງຊາດ ທີ່ໄດ້ມາມອບປຶ້ມໃຫ້ຄັ້ງນີ້ ກໍເພື່ອເປັນການສົ່ງເສີມການຮຽນຮູ້ ແລະ ການສຶກສາກ່ຽວກັບປະຫວັດສາດ ແລະ ມໍລະດົກທາງດ້ານວັດທະນະທຳຂອງຊາດ.